ເມື່ອອາຍຸຫຼາຍຂຶ້ນ, ພວກເຈົ້າຊິເຂົ້າໃຈວ່າເຮົາບໍ່ຄວນຈິງຈັງກັບຊີວິດຫຼາຍເກີນໄປ, ເປັນຕົ້ນແມ່ນການແຄຄົນອື່ນເກີນໄປ, ເພາະວ່າເຮົາເກີດມາເພື່ອໃຊ້ຊີວິດໃຫ້ມັນມີຄວາມສຸກ, ບໍ່ຈຳເປັນຕ້ອງສົມບູນແບບຄືຄົນອື່ນເດ້. ມີຄວາມສຸກກັບຄອບຄົວ, ມີຄວາມສຸກກັບລູກ, ມີຄວາມສຸກກັບໝູ່ຄູ່, ຄົນອ້ອມຂ້າງ, ອ້ອມໂຕເຮົາ ແລະ ຊີວິດທີ່ມັນມີຄວາມສຸກ ເຮົາບໍ່ຈຳເປັນຕ້ອງໄດ້ຖ້າເດີ້. ສາມາດເຮັດໃຫ້ເຮົາມີຄວາມສຸກໄດ້ເລີຍ. ບໍ່ຕ້ອງໄປກັງວົນກັບຄວາມຜິດພາດ, ບໍ່ຕ້ອງໄປກັງວົນກັບຄວາມຮູ້ສຶກຂອງຄົນອື່ນເກີນໄປ. ອອກໄປໃຊ້ຊີວິດ, ອອກໄປເຈີຜູ້ຄົນ, ອອກໄປເຈີເສັ້ນທາງໃໝ່ໆທີ່ເຈົ້າບໍ່ເຄີຍໄປ. ເພາະວ່າຫຼາຍເສັ້ນທາງທີ່ເຈົ້າບໍ່ເຄີຍໄປ ມັນຄືສິ່ງໃໝ່ທີ່ຈະເຂົ້າມາໃນຊີວິດເຈົ້າ. ຂ້ອຍເຂົ້າໃຈແຫຼະວ່າພວກເຈົ້າທຸກຄົນກໍຢ້ານ, ຢ້ານທີ່ຈະເຮັດໃນສິ່ງໃໝ່, ຢ້ານທີ່ຈະເລີ່ມຕົ້ນ, ຢ້ານທີ່ຈະພົບຄົນໃໝ່ໆ. ແຕ່ສິ່ງນີ້ມັນຊິປ່ຽນແປງຊີວິດຂອງເຈົ້າໄປຕະຫຼອດການ. ຂໍພຽງເຈົ້າກ້າອອກນອກກອບ, ລອງໄປເຈີສິ່ງໃໝ່ໆລອງເບິ່ງເດີ້. ເຮົາຕ້ອງໄດ້ລອງສ່ຽງເບິ່ງສັກຄັ້ງ, ແລ່ນແດ່, ລົ້ມແດ່, ຖືກຄົນຮ້າຍ, ຖືກຄົນດ່າ, ຖືກຄົນເຍາະເຍີ້ຍໄດ້ກໍໄດ້, ບໍ່ເປັນຫຍັງ, ເພາະມັນຄືຊີວິດ, ມັນຄືປະສົບການ, ເຊິ່ງມັນຈະຫຼໍ່ຫຼອມໃຫ້ເຮົາເປັນຜູ້ໃຫຍ່ໃນອະນາຄົດໄດ້.